ໂອ້ ໄວເລີຍເນາະ ເພິ່ນເທຄານໄວ້ແລ້ວໄດ໋ນີ້ ເທຄານທັບແລ້ວພີ່ນ້ອງ. ໂອ້ ຄັກອີກເນາະ ແໜ້ນ. ເພິ່ນມາລະຊາຍເພິ່ນລະ. ປະມານໃຊ້ເວລາທິດໜຶ່ງພຸ້ນແຫຼະຈຶ່ງແລ້ວ. ເພິ່ນວ່າວັນອາທິດວ່າສາມມື້ວ່າ. ສາມມື້ບໍ່? ໂດຍ. ບໍ່ມີດອກສາມມື້. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າເນາະ. ມື້ນີ້ບ່າວແກ້ວກະເດີນທາງມາເນາະ ພໍ່ແມ່ພີ່ນ້ອງ ແລ້ວກະມາຫາພໍ່ຊ້າງຢູ່ທີ່ບ້ານ ຢູ່ທີ່ນາໜອງນ້ອຍເນາະ, ແຕ່ວ່າກະບໍ່ຮູ້ວ່າພໍ່ຊ້າງເພິ່ນຊິຢູ່ຫຼືບໍ່ ຍັງບໍ່ຮູ້ເນາະພີ່ນ້ອງ ເພາະວ່າບ່າວແກ້ວຢາກເອົາເງິນມາຊຳລະໃຫ້ລາວພີ່ນ້ອງເນາະ. ກະທາງເຮືອນນ້ອງອຶ່ງນ້ອງຕັນກະແລ້ວແລ້ວ ແລ້ວກະບ່າວແກ້ວກະຢາກເອົາເງິນມາຊຳລະໃຫ້ລາວເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກະເພິ່ນເບີກແລ້ວລະ 3 ລ້ານພີ່ນ້ອງເນາະ, ແຕ່ຍັງຢູ່ນຳບ່າວແກ້ວກະ 3 ລ້ານເນາະ, ພໍດີລວມທັງໝົດເປັນ 6 ລ້ານເນາະ, ເບີກສາມ ຍັງສາມເນາະພີ່ນ້ອງເນາະ. ແຕ່ຢູ່ບ້ານໜອງແປ້ງ ຖືວ່າບ່າວແກ້ວຊຳລະແລ້ວ 3 ລ້ານເນາະພີ່ນ້ອງ. ແລ້ວກະບ່າວແກ້ວກະຕື່ນຂຶ້ນມາ ແລ້ວກະແລ່ນມາເລີຍ ພໍ່ແມ່ພີ່ນ້ອງເນາະ, ກະມາຫາຢູ່ບ້ານໜອງນ້ອຍເນາະ. ແລ້ວກະຈັກຊິເພິ່ນຢູ່ຫຼືບໍ່ກະຍັງບໍ່ຮູ້ເນາະພີ່ນ້ອງ, ແຕ່ວ່າໄປເບິ່ງໄປຊົມນຳກັນເນາະ, ໄປຕິດຕາມນຳກັນເນາະ, ເປັນຈັ່ງໃດກະຈຶ່ງວ່າກັນພີ່ນ້ອງເນາະ. ແລ້ວກະຈຸດປະສົງບ່າວແກ້ວກະມາ ແລ້ວກະມາເບິ່ງຫ້ອງນ້ຳຂອງນ້ອງນ້ອຍແດ່ຫັ້ນນະ, ພໍ່ຊ້າງກັບນ້ອງບຸນທະວີເຮັດຮອດໃສຮອດໃສແລ້ວພີ່ນ້ອງເນາະ, ກະມາເບິ່ງມາອົບອຸ່ນນຳກັນ ພໍ່ແມ່ພີ່ນ້ອງເນາະ. ເຖິງວ່າບໍ່ແມ່ນບ່າວແກ້ວຮັບງານ ແຕ່ວ່າກະມາເບິ່ງນຳກັນເນາະພີ່ນ້ອງເນາະ, ກະບໍ່ຕິເນາະ. ທາງນ້ອງນິວເພິ່ນເປັນຜູ້ຮັບງານ ແລ້ວກະດີໃຈນຳ, ກະບ່າວແກ້ວກະບໍ່ປະບໍ່ຖິ້ມ ກະມາເບິ່ງນຳ ມາຊົມນຳກັນພີ່ນ້ອງເນາະ. ກະອັນໃດທີ່ຖືກ ອັນໃດທີ່ບໍ່ຖືກ ກະບອກພໍ່ຊ້າງໄປເລື້ອຍໆເນາະພີ່ນ້ອງເນາະ. ກະອັນນີ້ກະເປັນທີມງານດຽວເນາະ ພໍ່ແມ່ພີ່ນ້ອງເນາະ, ແລ້ວກະທາງເຮົາ ທາງບ່າວແກ້ວກະມາເບິ່ງມາຊົມໄປນຳກັນ. ແຕ່ວ່າທາງນ້ອງນິວນີ້ເພິ່ນກະຈົ່ມວ່າ ເປັນຈັ່ງໃດອ້າຍແກ້ວ ຄືບໍ່ໄດ້ເຫັນຫຼາຍມື້ແລ້ວ ວ່າບໍ່ເຫັນມາພໍ້ກັນກັບນ້ອງໃນ ກະອັນນີ້ບ່າວແກ້ວກະຄາວຽກເນາະພີ່ນ້ອງ, ແລ້ວກະໄປເບິ່ງທາງຮັບງານທາງພຸ້ນ ແລ້ວກະເລີຍບໍ່ໄດ້ມາພີ້ພີ່ນ້ອງເນາະ. ກະບ່າວແກ້ວກະຄົນພ້າວແດ່ ແລ້ວກະພ້າວເນາະ ພ້າວໄປພ້າວມາ, ເພາະວ່າກະບ່າວແກ້ວກະຄື FC ຫຼາຍໆຄົນຈະເຂົ້າໃຈເນາະ ບ່າວແກ້ວເປັນຈັ່ງໃດເນາະ. ແລ້ວກະເນາະ ໄປແບບໄປຖ່າຍຄລິບໜຶ່ງສອງຄລິບ ແລ້ວກະຫຼົບເມືອແບບນັ້ນນະ, ແລ້ວກະເລີຍບໍ່ໄດ້ມາເນາະ. ອັນນີ້ກະມັນປ່ຽວແດ່ ເຂົ້າໄປແຕ່ທາງດຳມາພີ້ ແລ້ວກະຫຼາຍກິໂລເຕີບພີ່ນ້ອງເນາະ, ກະເລີຍວ່າຖ່າຍຢູ່ພຸ້ນ ບ່ອນງານທີ່ບ່າວແກ້ວຮັບແລ້ວ ແລ້ວກະຊິມາຖ່າຍຢູ່ພີ້ ແລ້ວກະອາດຈະບໍ່ທັນເນາະພີ່ນ້ອງເນາະ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນ ໄປ ໄປ ໄປເນາະ. ມື້ນີ້ພ້າວເນາະ ຂອງພາກຂອງຕອນກໍບໍ່ໄດ້ມີເນາະ, ແຈ້ງທາງ FC ເລີຍເນາະ. ກະເຂົາເຈົ້າກໍຍັງບໍ່ທັນເປີດຮ້ານວ່າຊັ້ນຊະພີ່ນ້ອງເນາະ. ກະເວລານີ້ກະຕອນ 6 ໂມງ ເດີນທາງມາກໍແຕ່ 5 ໂມງພຸ້ນແຫຼະ ຍັງຄ່ຳເນາະ ຍັງມືດພີ່ນ້ອງເນາະ. ກະມາຮອດພີ້ກະແຈ້ງເນາະ. ເອົາ ໄປ ໄປ ເອົາຫຼາຍໃຫຍ່ຫ່າງເນາະພີ່ນ້ອງ ບ່າວແກ້ວກໍໄດ້. ໂຕ ໄກ່ກາ ງາມອີ່ຫຼີ ສີໄກ່ນີ້ພີ່ນ້ອງ ໂຕແດງເລີຍນະ ລ້ຽງລູກລ້ຽງເຕົ້າ. ໂທ້ ຜັກຫຍ້າຄາຄີງ. ປ່ຽນແປງຫຼາຍເນາະ ນ້ອງນ້ອຍຂຶ້ນກໍໄດ້. ບໍ່ແມ່. ໂດຍ. ສະບາຍດີຍາມເຊົ້າເດີແມ່ເດີ. ໂດຍ. ເອົ້າ ເປັນຈັ່ງໃດນ້ອງນ້ອຍ ຍັງບໍ່ຕື່ນບໍ່? ຍັງບໍ່ຕື່ນ ແລ້ວບໍ່ສະບາຍເດ້. ໂອ້ ບໍ່ສະບາຍ ແມ່ກໍເຈັບມັດຄໍເດ້. ໂດຍ ໂດຍ. ຕື່ນສວຍເນາະ. ໂອ້ ທາງນັ້ນກໍໄປເນາະພີ່ນ້ອງ ສົງໄສໄປຕັດອ້ອຍບໍ່ຈັກກັນນະເນາະ. ໄປຕັດອ້ອຍລູກເອີຍ. ອີ່ພໍ່ໄປໃສ? ພໍ່ບໍ? ແມ່ນ. ເມືອຄອຍແມ່. ອໍ ລາວບໍ່ສຳບາຍບໍ່? ສຳບາຍແລ້ວ ເຖົ້ານີ້ແລ້ວລູກເອີຍ. ໂດຍ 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 ໂດຍ. ໄປເບິ່ງງານ ເອີຍເນາະ ທັນໄດ້ພໍ່ຊ່າງຢູ່ບໍ່? ບໍ່ແມ່. ພໍ່ຊ່າງບໍ່ຢູ່ລູກເອີຍ. ອ້າວ ເມືອພໍ່ຊ່າງນ້ອຍກໍເມືອ ພໍ່ຊ່າງນ້ອຍ ພໍ່ຊ່າງນ້ອຍກໍເມືອອີກ. ໂດຍ. ໂອ້ຍ ເມືອທັງສອງເນາະ. ເມືອທັງສອງ. ໂດຍ ໂດຍ. ໄດ້ງານເຮົາຮອດໃສແລ້ວແມ່? ເພິ່ນໂບກເພິ່ນກໍ່ແລ້ວບໍ່? ກໍ່ແລ້ວ ໂບກແລ້ວລູກເອີຍ. ອັນນີ້ກໍ່ນີ້ ລາວເມືອຈັກໂມງມື້ວານ? ລູກຢາກເອົາເງິນມາໃຫ້ລາວ ລາວບໍ່ຢູ່. ພໍ່ຊ່າງກໍປົບ ພໍ່ຊ່າງ ປົບເນາະ. ປົບ ປົບ ບໍ່ຄືໄກ່ບ້ານ. ເອີຍ ບຸນທະວີກໍບໍ່ໃຫ້ເມືອກໍເມືອ. ອັນນັ້ນໃດ. ໂດຍ ນ້ອງເອີຍ ວ່າຢ່າເມືອກໍຢ່າ ພໍ່ສ່ຽວເອີຍ. ໂອ້ຍ ບໍ່ໄດ້ແລ້ວວ່າເຮົານີ້ ເຮົາຢູ່ບໍ່ໄດ້ແລ້ວວ່າ. ໂດຍ. ຄັນໄປແຖວບ້ານ ໄປເຮັດງານຢູ່ບ້ານນ້ອງອຶ່ງ ນ້ອງອັນນ່າ ເພິ່ນບໍ່ຢາກເມືອເດ້ລະ. ອ້າວ ເພິ່ນມ່ວນເດ້. ແມ່ນ ເພິ່ນມ່ວນເດ້. ມາເຮັດບ້ານນ້ອງນ້ອຍແລ້ວມັນບໍ່ມີຄົນ. ແມ່ນ ບໍ່ມີເດັກນ້ອຍຫຼິ້ນເດ້. ແມ່ນ. ຂອງເພິ່ນມັນມີ ແລ້ວກະເພິ່ນກະຢູ່. ອັນນີ້ນ້ອງນ້ອຍກໍເວົ້ານຳຢູ່ດອກ ອັນຕູ້ນ້ອຍຫາກະຕູ້ພໍ່ກໍເວົ້ານຳຢູ່ດອກ ເພິ່ນຢາກເມືອ. ໂດຍ ໂດຍ. ເພິ່ນເມືອຈັກໂມງ ເພິ່ນວ່າຊິມາ? ເພິ່ນວ່າ 7 8 9 ໂມງພຸ້ນລະມາມື້ນີ້ນະ. ໂອ້. ເຂົາບ່າວລີກໍມາຫາຄືນນີ້ກໍບໍ່ພໍ້ພໍ່ຊ່າງ. ບ່າວລີກໍມາ. ໂດຍ. ຂ້ອຍກໍດົນບໍ່ໄດ້ພໍ້ກັນກັບບ່າວລີ ກໍດົນເຕີບແລ້ວເດ້ນີ້. ມັນມີງານເດ້ ຮັບງານ ແລ້ວກໍເຮັດເຮືອນໃຫ້ເຂົາ ແລ້ວກໍບໍ່ມີເວລາ. ຂ້ອຍເປັນຄົນພ້າວ. ເອີນະ. ມາຖ່າຍຄລິບໜຶ່ງສອງຄລິບ ແລ້ວກໍແລ່ນເມືອ. ບໍ່ຄືເພິ່ນລະຢູ່ດົນຫັ້ນນະ. ເອີ ເມືອ. ເພິ່ນບັດບໍ່ມີວຽກເດ້. ເອີ. ໄປເປັນມື້ກໍໄດ້. ເຮົາເປັນຄົນວຽກ. ເອີ. ຢາກໄປເບິ່ງງານແມ່. ກໍຄັກອີ່ຫຼີເນາະ ຜືນນີ້ເນາະ ລຸກຄັກອີ່ຫຼີເນາະແມ່ເນາະ. ໂດຍ. ເອີ ໄປເບິ່ງງານເຮົາແມ່. ມັນມື້ແລ້ວເນາະ ເພິ່ນມື້ວານເນາະ. ມັນມື້ແລ້ວ ທັງພໍ່ທັງນ້ອງນ້ອຍລູກເອີຍ. ອໍ ທັງພໍ່ທັງນ້ອງນ້ອຍເນາະ. ໂດຍ. ໂອ້ ໄວເລີຍເນາະ ເພິ່ນເທຄານໄວ້ແລ້ວໄດ໋ນີ້ ເທຄານທັບແລ້ວພີ່ນ້ອງ. ໂອ້ ຄັກອີກເນາະ ແໜ້ນ. ເພິ່ນມາລະຊາຍເພິ່ນນັ້ນລະ. ປະມານໃຊ້ເວລາອາທິດໜຶ່ງພຸ້ນແຫຼະຈຶ່ງແລ້ວ. ເພິ່ນວ່າບໍ່ໄດ້ອາທິດ ວ່າສາມມື້ວ່າ. ສາມມື້ບໍ່? ໂດຍ. ບໍ່ມີດອກສາມມື້. ແມ່ວ່າ ບາດໄວປານນັ້ນບໍ່ ຂໍຊ່າງ ໂອ້ ຄົນ ສາມມື້ບໍ່ໄດ້ດອກ ເບິ່ງງານນີ້ກໍໄດ້ ກະຟັງເບິ່ງກ່ອນເນາະ. ໂດຍ. ແລ້ວກໍລາວຊິອັນນ່າ ເລັ່ງກໍຄືສາມມື້ຢູ່ດອກ. ໂອເຄ ຊິເຮັດສອງຫ້ອງບໍ່ແມ່? ບໍ່ໄດ້ ຫ້ອງດຽວລະຫວາ. ຫ້ອງດຽວບໍ່? ໂດຍ. ຫ້ອງດຽວມັນຊິບໍ່ກວ້າງບໍ່? ເອົ້າ ແມ່ກໍບໍ່ຮູ້ຈັກນຳເພິ່ນ. ໂອ້ ຫ້ອງດຽວເຖິງຫ້ອງອາບເລີຍ? ຊິແມ່ນ ຫຼືວ່າອາບນ້ຳຢູ່ພຸ້ນບໍ່? ຈັກເລີຍ ຈັກນຳເຂົາຊ່າງ. ໂດຍ. ນັ້ນແຫຼະລູກເອີຍ. ເຮັດຫ້ອງດຽວກໍໄດ້ເນາະ. ໂດຍ. ບລັອກແບັກນີ້ຊິພໍບໍ່ ບລັອກ? ຈັກແລ້ວລູກເອີຍ. ຂ້ອຍຢ້ານຊິບໍ່ພໍບລັອກນີ້. ພໍນ້ອງນ້ອຍເອີຍ. ກະເບິ່ງກ່ອນ ເພາະວ່າເຮົາເນາະ ແນວຄິດກະ ລູກກໍບໍ່ແມ່ນຊ່າງດອກ ແຕ່ວ່າ ແຕ່ລູກມາເບິ່ງນີ້ກະຮູ້ຢູ່ວ່າ ຄາງເບິ່ງນີ້ມັນສູງຈັກແມັດຫັ້ນນະ ເວລາເຮົາກໍ່ມັນຈະບໍ່ພໍເນາະ ມັນ ແມ່ກໍວ່າ ວ່າຊິບໍ່ພໍ ອີ່ຫຼີໃດ ແມ່ນຢູ່ ຕອນເຮົາຍັງບໍ່ຕັ້ງຂຶ້ນນີ້ ເຮົາເບິ່ງນະມັນຄືນ້ອຍຫັ້ນນະ ໂດຍ ແຕ່ວ່າເຮົາຕັ້ງຂຶ້ນແລ້ວມັນໃຫຍ່ໃດ ໂດຍ ທຸກໆເທື່ອເວລາ ຄືເຮົາເຮັດເຮືອນອີ່ຫຍັງຕ່າງໆນີ້ກໍຢ່າເນາະ ຂ້ອຍວ່ານ້ອຍເນາະລູກ ແມ່ນ ໂດຍ ເວລາເຮົາເບິ່ງວ່າມັນຄືນ້ອຍ ບັດແລ້ວເຮົາກໍ່ຂຶ້ນ ກໍແບບເຮົາຕັ້ງແລ້ວມັນໃຫຍ່ໄດ໋ ບັດນີ້ໄດ໋ ນີ້ບໍ່ແມ່ນນ້ອຍນີ້ ສ່ຳບລັອກນີ້ເຮົາຈະບໍ່ພໍ ລົງຫຍັງກໍລົງໂລດ. ແມ່ກໍວ່າບໍ່ພໍວ່າ ໂດຍ ບາດຍາມ ໂອ້ ພໍ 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 ແມ່ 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 ກໍຖ້າເບິ່ງ ຄັນວ່າພໍກໍ ແມ່ຈະວ່າບໍ່ພໍ ພໍກໍດີ ເບິ່ງຕົວຈິງກ່ອນເນາະ ໂອ້ຍ ເລິກເຕີບເນາະ ເອົາດິນນີ້ແຫຼະ ເອົາມາຖົມມື້ນີ້ນະແມ່. ເອົາດິນຕົວນີ້ບໍ່ລູກ? ໂດຍ ເອົາດິນຕົວນີ້ແຫຼະຖົມ ຖົມຢູ່ໃນ ຖ້າບໍ່ຫຼໍ່ນີ້ບໍ່ໄດ້ດອກແມ່ວ່າເນາະ. ແມ່ນ. ຖ້າຊິຊັ້ນດອງນີ້ຊັ້ນໄປບໍ່ໄດ້. ຫຼໍ່ບໍ່? ໂດຍ ຄັນບໍ່ຫຼໍ່ນີ້ກໍເຂົ້າໄປຍາກອີກລູກ ເພື່ອຊິຊັ້ນ. ອີ່ຫຼີແຫຼະ. ຄັນຫຼໍ່ແລ້ວໃຄແນ່ຫາໄປຖອກກຸບຖອກກຸບ. ຫຼໍ່ກໍຕ້ອງໄດ້ສອງຄົນພຸ້ນແຫຼະ. ໂດຍ. ຄົນດຽວກໍບໍ່ໄດ້. ໂດຍ. ໂຍກ ຄັນຊິຈົມມັນກໍຈົມບໍ່ໄດ້ແລ້ວ ຈົມຂີ້ນ. ໂດຍ ແຕ່ເກົ່າຫັ້ນນະ ບໍ່ປະທາງພີ້ເນາະ ຍັງເຂ່ຍອອກໄປພຸ້ນ. ເຂ່ຍອອກໄປພຸ້ນ ຄັນປະທາງ ປົກກະຕິກໍມາພີ້ແຫຼະເນາະ. ໂດຍ. ເຮົາສວນຍັງເຂ່ຍໄປພຸ້ນ. ຄິດແນວໃດບໍ່? ກໍບໍ່ເປັນຫຍັງ ໃກ້ໆນີ້ກໍ ຄືໄປແຖວອັນນ່າ ບ້ານນ້ອງອີຫັ້ນນະ ເຂົານະ ຫຼາຍຄົນເດ້ແມ່ເອີຍ ແຕ່ວ່າຍັງນ້ອຍຢູ່ ເຂົາປັດສາມັກຄີໃດ ເຂົາສວນດິນຫັ້ນນະ ຂຸດດິນໄປຖົມໃສ່ເຮືອນນະ ປາໂທ້ ຕື່ນເຊົ້າມາເຂົາເຮັດລືມໆໆ ຕອນແລງກະເປັນຕາແພງຢູ່ໃດ ເນາະ ເຮົາເບິ່ງຄັກອີ່ຫຼີ ຄັນຈະ ຊື້ ຫຼາຍເດ້ ເດັກນ້ອຍເຂົາຫຼາຍ. ແມ່ນ ຫົກພຸ້ນ ບໍ່ແມ່ນ ຫ້າຄົນ ຜູ້ໜຶ່ງຍັງເຮັດບໍ່ໄດ້ ຜູ້ນ້ອຍ ແຕ່ຜູ້ໜຶ່ງກໍນ້ອຍຢູ່ ແຕ່ວ່າເຮັດຢູ່ ແກ່ລາກອີກໃດ ກະຊາມນະ ໃສ່ກະຊາມ ປາໂທ້ ມັນຊ້ານອະ ຫຼາຍຊ້ານກໍບໍ່ໄຫວມັນລູກ ມັນໄກເດ້. ແມ່ນ ໄກອີ່ຫຼີໃດ ຖິ້ມໄປເມື່ອນີ້ແຫຼະ ສະບາຍ. ໂດຍ ອ້າຍເນາະ ຂີ້ແນ່ເນາະ ຢູ່ນາກໍມີຫ້ອງນ້ຳແລ້ວບັດນີ້. ໂດຍ. ມັນໄຫຼໄປພຸ້ນ. ທຳອິດວ່າຊິຕັ້ງຢູ່ພຸ້ນມາພີ້ບໍ່ ຫຼືເປັນຈັ່ງໃດ? ເອົາ ເພິ່ນວ່າຕັ້ງແຕ່ພຸ້ນມາພີ້. ເອີຍ ໃຜຊິເຄີຍເວົ້າ. ແຕ່ວ່າໃນບ່າວລີວ່າມາເອົານີ້ແຫຼະນ້ອງນ້ອຍວ່າ. ໃຜຊິເຄີຍກໍ່ແຕ່ພຸ້ນມາພີ້ ມັນກໍປີ້ນແຫຼະເນາະ. ເຮົາຕ້ອງຕັ້ງໃຫ້ພຸ້ນມາພີ້ ແລ້ວມັນປີ້ນໜ້າມາພີ້ເນາະ. ເຮົາເຂົ້າທຸກໆເທື່ອມັນຕ້ອງປີ້ນ. ຄັນນີ້ບໍ່ດີ ປີ້ນໄປພຸ້ນແລ້ວກໍໄດ້ເນາະ. ຄືສົມມຸດ ໂດຍ ໜ້າຂຶ້ນພີ້ເນາະລູກ ຂຸດທາງນະ. ແມ່ນ ແລ້ວກໍປີ້ນໜ້າຂຶ້ນເມືອ ຄື ປີ້ນໜ້າມາພີ້ກໍໄດ້ ນີ້ກໍໄດ້ ໄປພຸ້ນກໍໄດ້ ແຕ່ວ່າປີ້ນໜ້າທາງເຈົ້າຢູ່ກໍບໍ່ໄດ້ອີກ. ບໍ່ຄື ຄັນເຮົາຢູ່ພຸ້ນລະແມ່ນ. ແມ່ນ. ອັນນີ້ກໍບໍ່ເຄີຍເຮັດຄືກັນ ເບິ່ງເຂົາເຮັດໄປຕາມນັ້ນ. ເຮັດຫຍັງອັນນີ້ຄືມີຫຼັກມີແຫຼວ? ເອົາຫຼັກວ່າມັດອັນນັ້ນໃສ່ເດ້ ມັດຂະຫຍັງມຸງເດ້ບໍ່ລູກ? ກຳບັງອັນນັ້ນບໍ່? ເຂົາບັງ ບັງແດດ. ແດດ. ມາກະຊ່ວຍວ່າ. ໂດຍ ມາກະຊ່ວຍເນາະ. ມັນວ່າຕິດກິໂລ ຈັກກິໂລຢູ່. ໂດຍ ກິໂລກ່ອນ. ບໍ່ມີໄດ້ຂອງຝາກຂອງຕ້ອນມື້ນີ້ນະແມ່ ເພາະວ່າຂ້ອຍກະມາແຕ່ເດິກ ແຕ່ 5 ໂມງພຸ້ນແຫຼະ. ໂດຍ ແມ່ເຈົ້າຍັງບໍ່ ໂດຍ ຊົງເຂົ້າລູກມາ. ໂອ້ ມາມື້ໃດກະບັງວ່າກິນເຂົ້ານຳແມ່ຢູ່. ໂດຍ ບໍ່ເປັນຫຍັງ. ເອົາມາ ເພາະວ່າ ມື້ໃໝ່ລູກເອີຍ. ໂດຍ ມື້ໜ້າກ່ອນ. ໂດຍ ເຈີ ມື້ແລງກໍບໍ່ວ່າງເນາະ ມື້ແລງວ່າງ ໃຜແນ່ຍາມວ່າງ. ແມ່ນ ແບບພາບ່າວລີລະມາ ເພິ່ນວ່າງແຫຼະ ກິນນຳດຽວມີກັບນ້ອຍ. ບ່າວລີທີ່ເກົ່າເລີຍ ເຊັດຫາຢູ່ ໄປບໍ່? ມັນ ຂ້ອຍຄາວຽກ ແລ້ວກະເພິ່ນກະບໍ່ຢາກເຊັດອີ່ຫຍັງເລີຍນະ. ຂ້ອຍກະດົນໆຈຶ່ງເຊັດຫາລາວຫັ້ນນະ. ຂ້ອຍເປັນຄົນໄປພ້າວຫັ້ນນະ ກະບໍ່ຕິດອກ. ເພິ່ນເຂົ້າໃຈຢູ່ດອກ ບ່າວລີກໍໄດ້ ບ່າວນິວ. 11 ໂມງປາຍພຸ້ນນະ ຈະເຄີຍ ຖ່າຍຄລິບບໍ່? ຖ່າຍຄລິບມາກິນນ້ອງນ້ອຍ ແມ່ກໍບໍ່ສະບາຍແນ່. ນ້ອງນ້ອຍກໍກິນຢາເພິ່ນຊື້ມານະ. ອັນນີ້ກໍບໍ່ສຳບາຍຄືກັນນັ້ນແຫຼະ ກໍຄົກແຄກຄືກັນ. ແມ່ກໍເຈັບຮອດຄໍເດ້. ອາກາດມັນປ່ຽນໄປເລື້ອຍໆຫັ້ນນະ. ບົດໜຶ່ງໜາວ ບົດໜຶ່ງຈັກມັນແດດ. ກະມັນຊິເຂົ້າລະດູໃບໄມ້ຫຼົ່ນນະເດ້. ຈັກໜ້ອຍກໍໃບໄມ້ຫຼົ່ນແຮງຄັກແລ້ວບັດນີ້ ຫຼົ່ນແລ້ວພັດດອກອີກ ມັນຍັງມີຫຼາຍລະດູຢູ່. ກໍອອກກໍໄດ້ແລ້ວນີ້ ຕອກອອກໂລດ ແຕ່ຢ່າແຫຼະ ເພິ່ນມາເຮັດເອງດອກ. ເຮັດເອງ ຢ້ານຜິດພາດລາວຊິຕິ. ໄປແມ່ ໄດ້ແລ້ວບັດນີ້ ໄປເບິ່ງເຂົ້າເຮົາບັດນີ້. ແມ່ລະກະເຈັບຄໍຢູ່ປະ. ໂດຍ ນີ້ກໍເອົາຄລິບດຽວນີ້ກໍເມືອແລ້ວ. ເມືອລະກະລ່ວງໄປແລ້ວບໍ່ລູກ? ແມ່ນ ເມືອພຸ້ນລະ. ບໍ່ມີອັນບັງເນາະແມ່ເນາະ ມັນກະ ບໍ່ໄດ້ລູກເອີຍ ຄັນຍາມລົມແຮງພໍແຮງເດ້ລູກເອີຍ. ຟືນມັນກໍຊິເບິດໄວແລ້ວແບບນີ້. ໂດຍ ມັນລຸກວາບໆໆໆຢູ່. ງາມເນາະ ໄກ່ເຕຍກະຕອດຢູ່. ແມ່ໃບເກືອສອງສາມມື້ ນ້ອງນອນໃບເກືອ ນີ້ຫາຍຂຶ້ນແຕ່ທ່ຽງມັນວ່າ. ເອົາ ເກືອຢູ່ລຸ່ມ ມັນເກືອຢູ່ເທິງ. ເກືອກາງເວັນນີ້ ພຶກໆໆ ອັນນີ້ໄດ້ລູກ. ນ້ອງນອນກໍບົກຕີໂຕຕາຍໂຕໜຶ່ງເລີຍ ຍັງຫາຍ ເຮັດນ້ຳຫຳ. ວ້າ ຕາຍ ຕີຮອດໄກ່. ບໍ່ ມັນຂຶ້ນໄປແລ້ວມັນເຈາະເຂົ່າລູກ ມັນເຮັດນ້ຳເຂົ່າ. ລູກແມ່ນເວົ້າດອກເລື່ອງໄກ່ກະບໍ່ເຄີຍຕີນະ. ໂອ້ ມັນສະຜັກມັນນັ້ນແຫຼະ ສະເບິ່ງເຂົ້າໄປວ່າດຶກຊິບໍ່ຖືກນະ. ສະກະຍາມັນເດ້ຂ້ອຍນະ ປະເພດຈັກເປັນແນວໃດ ຕີບໍ່ຄັກ. ອີພໍ່ຈັກໂມງລະຊິມາ? ພໍ່ບໍ? ແມ່ນ. ລາງເທື່ອກໍຢ້ານມີວຽກເຮັດນຳວັດນຳວາ ກໍພໍແຮງລູກເອີຍ. ກໍວ່າຢາກເມືອດອກ ພໍ່ກໍ ຖ້າວ່າເມືອຂຶ້ນ ໃຊ້ສະໂລມຢູ່ວ່າຢານະ ແມ່ກໍສັກຢາ ບາດຳ 4-5 ອາທິດນະ ຄືວ່າລະເຖົ້າເລີຍ ລົງໜ້າລົງຫຼັງແຫຼະລູກເອີຍ ລົງແຕ່ເຮືອນກໍຈົນບໍ່ໄດ້ເລີຍ. ຜູ້ຊາຍບໍ? ຜູ້ຍິງ. ຜູ້ຊາຍຫັ້ນ ພໍ່ເພິ່ນນະເສຍແລ້ວ 4-5 ປີແລ້ວ. ຢູ່ນາກໍງຽບເຫງົາແນວໜຶ່ງເນາະ. ໂດຍ. ຢູ່ບ້ານກໍແນວໜຶ່ງ. ລຶ້ງລະຕິບັດນີ້ເນາະ ມາ ລຶ້ງລະ. ລຶ້ງອັນນີ້ ນະ. ລົດມາຄືນນີ້ກະເຫົ່າໄດ໋. ເອັງເອັງຊີ້ເລີຍ. ພະເຈົ້າເພິ່ນວ່າ ໂທ້ ລ້ຽງໃຫຍ່ໃນນີ້ບໍ່ ວ່າມາເຫົ່າກູບໍ່. ເບົາຫຼີນະ. ໂດຍ. ໃຫຍ່ນຳເບົາຫຼີ ໃຫຍ່ນຳລູກນຳເຕົ້າ. ແຕ່ເກົ່າຈ່ອຍກໍເຢັງຢູ່. ໂອ້ ໂຕນັ້ນກໍຈົນເສຍລູກເອີຍ. ອ້າວ ຄືຫຍັງຄືເສຍ? ເສຍແລ້ວ ຍັງສອງນີ້ໄດ໋. ເອົາຂຶ້ນຢອກດຽວສອງໂຕນະ ບລຶບ ບລຶບ ບລຶບ. ເທົ່ານັ້ນລະເດີແມ່ເດີ ຊິເມືອປະແລ້ວບັດນີ້ເດີ. ໂດຍ ເດີນທາງປອດໄພເດີລູກເດີ. ໂດຍ. ໃຫ້ຢູ່ດີມີແຮງ. ໂດຍ ມື້ໜ້າຈຶ່ງພໍ້ກັນໃໝ່. ໂດຍ ໂດຍ ໂດຍ. ມາບັດບໍ່ມາອັນຕອນກາງເວັນເນາະ. ໂດຍ. ອັນນີ້ແຫຼະເພິ່ນພາ ແລ້ວກະມື້ໜ້າຊິມາແຕ່ເວັນດອກ. ໂດຍ. ຄັນພໍ່ຊ່າງລາວຢູ່. ໂດຍ. ນີ້ກະມາຫາລາວຫັ້ນແຫຼະ. ໂດຍ. ກະລາວບໍ່ຢູ່ຊ້ຳ ພໍ່ແມ່ພີ່ນ້ອງເອີຍ. ມາແຕ່ເວັນແທ້ນີ້ລູກເອີຍ. ໂດຍ ໂດຍ. ເບິ່ງງານກະ ເອົາເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບ່າວແກ້ວກໍຊິຂໍໂຕເດີນທາງແລ້ວເນາະ ບັດນີ້ ແລ້ວກະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຢ່າເຈັບຢ່າຈົນ ໄປໃສມາໃສມີຄົນຮັກຄົນແພງ ຂໍບອກຂອບຄຸນຫຼາຍໆເດີ ຂໍຂອບໃຈ.